ເນາະ. ໄປຈັບລົດນັ້ນ ມັດເກີບນີ້. ເອົາເກີບຫຼຸດ ເອົາ ໄດ້ບໍ່ນ້ອງ? ໄດ້ບໍ່? ນີ້ຈະຈັບມັນ ຈັບດີເນາະ. ເອົາ ເຄິ່ງຊື່ໆ ເຄິ່ງຊື່ໆ. ປາລົງມາທາງອ້າຍພີ້ ດຽວຈັບລົດ. ໂອເຄ ໂອ້ ເກືອບຈະຫຼຸດພີ່ນ້ອງເນາະ. ປາ ຢູ່ກາງປ່າກາງເຂົາອີກພີ່ນ້ອງເນາະ ມື້ນີ້ກໍໄດ້. ແປັບໜຶ່ງ. ໂອ້ ຂາໃໝ່ ໂອ້ຍ ໂອ້ ເບກ. ເອົາ ຖອຍກ່ອນບໍ່? ບໍ່ ນີ້ລົດຄານີ້ນະ. ໂອ້ ລົດຂຶ້ນໄປບໍ່ໄດ້. ເອີຍ ລົດໄປຖືກກັບເບກພີ່ນ້ອງເນາະ. ໄມ້ດິບ ດິ ບໍ່ຫັກ ແຂງໆ ອັນນີ້. ປານຊິບໍ່ຫັກບໍ່ດອກ. ອໍ ໂຕ ປຶບ ໂອ້ ສຸດຍອດເລີຍ. ເມື່ອຍບໍ່ນ້ອງ? ເຕີມນ້ຳກ່ອນບໍ່? ບໍ່ໄດ້ເຕີມ ຢາພັກກ່ອນ ພັກກ່ອນ. ປວດເບິດຂາເນາະ. ໂອ້ ປວດໝົດແລ້ວ. ເກີບນ້ອງເພິ່ນພີ່ນ້ອງເນາະ ເບີ 42 ເນາະ ເກີບແຕ່ງ. ໂດຍ ໂອເຄແລ້ວບໍ່? ໂອເຄ. ປຶບ ລົດນ້ຳໜັກລົງອີກພີ່ນ້ອງເນາະ ຮອດລະໂລ. ເອົ້າ ອັນນີ້ກໍເສັດສິ້ນເລີຍພີ່ນ້ອງເນາະ ກໍຊິພາກັນເດີນທາງກັບອອກໄປໃນເສັ້ນທາງໃໝ່ ລຸ້ນກັນພີ່ນ້ອງເນາະ EP ທີ 3 ເນາະພີ່ນ້ອງເອີຍ. ດຽວມັນຮ້ອນ. ເອົາໆ ເອົາ ກິນ ກິນ. ຮ້ອນໂພດ. ຮ້ອນມື້ນີ້ກໍໄດ້ເນາະ ອາກາດນີ້ແບບວ່າບໍ່ໄດ້ຮ້ອນແດດ ຮ້ອນອົບເອົ້າຊື່ພີ່ນ້ອງເນາະ. ຮ້ອນ ມັນບໍ່ມີລົມເລີຍ. ແມ່ນ ມັນຢູ່ກາງເຂົາ ແຕ່ວ່າມັນເຢັນ ອັນນຳອາກາດປ່າດົງຊື່. ເອົ້າ ພີ່ນ້ອງ ຕິດຕາມຮັບຊົມນຳກັນອີກພີ່ນ້ອງເນາະ. ພ້ອມລຸຍ ລຸຍ ໄປ ໄປ. ເກັບອາວຸດຮຽບຮ້ອຍ. ໄປພີ່ນ້ອງ ຕິດຕາມຮັບຊົມໃນການເດີນທາງເນາະ ເດີນທາງກັບເສັ້ນທາງໃໝ່. ອຶບ ປາໂຕ ບໍ່ໄດ້ໃຊ້ໄມເນາະ ສຽງດັງນີ້ເດີເນາະ ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ ເພາະວ່າແບັດເຮົາເພິ່ງເບິດ. ອຶບ ອຶບ ຄ່ອຍໆ ນ້ອງສອນ ສຸດຍອດເລີຍພີ່ນ້ອງເນາະ. ແວັດໄປນຳພີ່ນ້ອງເນາະ ເດີນທາງກັບໄປໃນເສັ້ນທາງໃໝ່ກໍໄດ້. ອຶບ ອໍ ໂຕ ລົດນ້ອງເພິ່ນນີ້ກໍຖືວ່າສຸດຍອດເລີຍພີ່ນ້ອງເນາະ ສູ້ຊົນ ຄົນກໍສູ້ ລົດກໍສູ້ ສຸດຍອດເນາະ ນັບຖືນ້ຳໃຈ ຢືນໜຶ່ງໃນບ້ານຊະແລ້ວພີ່ນ້ອງເນາະ. ໄປພີ່ນ້ອງເນາະ ຕິດຕາມຮັບຊົມໄປນຳກັນ ໃນລະຫວ່າງທາງເດີນອອກຈາກພູເຂົາເນາະ ເປັນ EP ທີ 3 ພີ່ນ້ອງເນາະ. ຈັ່ງໃດກໍຝາກເປັນກຳລັງແຮງເຊຍແຮງໃຈໃຫ້ບ່າວເຜິ້ງ ແລະ ນ້ອງສອນເພິ່ນນຳພີ່ນ້ອງເນາະ. ຮອບນີ້ນ້ອງເພິ່ນພາເຂົ້າມາເບິ່ງໄຮ່ເບິ່ງສວນນ້ອງເພິ່ນເນາະ. ອຶບ ໄຮ່ຄົນບາງບິງ ຄືບ້ານບາງບິງບໍ່ນ້ອງ? ໂດຍ. ໄຮ່ຄົນບາງບິງກໍຄືບ້ານບາງບິງ. ອໍ ເສັ້ນທາງນີ້ພີ່ນ້ອງເນາະ ສຽວແທ້ນີ້ ບ່າວເຜິ້ງເດີນທາງໜ້າພີ່ນ້ອງເນາະ ຮອບນີ້ເນາະ. ເພາະວ່າຂ້າງຫຼັງມີກ້ວຍສີ່ເຄືອເນາະ. ໂອ້ໂຫ ປ່າເຂົາ. ໂອ້ ຈຸດນີ້ມີສັນຍານເນາະ. ມີສັນຍານແລ້ວພີ່ນ້ອງເນາະ ຖືວ່າໃກ້ເຂດອັນນັ້ນ. ອໍ ຕົກລົງນີ້ນີ້ພໍແຮງອັນນີ້ພີ່ນ້ອງເນາະ. ໂຕທາງເນີນໆ ຂາວໆ ເລີຍພີ່ນ້ອງ. ອຶບ ກະລອກ ເອົາ ບໍ່ແມ່ນເນາະພີ່ນ້ອງ ໄຟໄໝ້ຕີນ ຂໍໂທດຂໍອະໄພ. ລອງເບິ່ງກັນນະ. ອຶບ ອໍ ໂຕ ອຶບ ກະໂດດ ຄັນໂດດນີ້ຍົກລໍ້ເລີຍແມ່ນບໍ່? ອໍ ໂຕ ລົດນີ້ຊິຍົກລໍ້ພີ່ນ້ອງເນາະ ຖ້າວ່າບໍ່ໃສ່ທາງໜ້າ ເພິ່ນຈຶ່ງວ່າເຮັດແນວນັ່ງທາງໜ້າ. ເບິ່ງໆ ມັດເກີບກ່ອນ. ໂຕ ເອົ້າ ເກືອບຈະຫຼຸດພີ່ນ້ອງເນາະ. ໄປຈັບລົດນັ້ນ ມັດເກີບນີ້. ອໍ ເກືອບຫຼຸດ. ເອົ້າ ໄດ້ບໍ່ນ້ອງ? ໄດ້ບໍ່? ນີ້ຈະຈັບມັນ ຈັບດີເນາະ. ເອົ້າ ເຄິ່ງຊື່ໆ ເຄິ່ງຊື່ໆ. ປາລົງມາທາງອ້າຍພີ້ ດຽວຈັບລົດ. ໂອເຄ ໂອ້ ເກືອບຈະຫຼຸດພີ່ນ້ອງເນາະ. ປາ ຢູ່ກາງປ່າກາງເຂົາອີກພີ່ນ້ອງເນາະ ມື້ນີ້ກໍໄດ້. ໂອ້ ເກີບນ້ອງເພິ່ນກໍໄດ້. ໂອ້ຍເນາະ ເບີຫຍັງກໍນ້ອງຊິໃສ່ນະ? ເບີ 40 42. 42. ໂດຍ ໄດ້ຢູ່ເນາະ. ໂດຍ. ອ້າວ ກ່ອນຊິເດີນທາງອອກໄປກະ ກາບທັກທ ທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍຍັງຢູ່ກາງປ່າກາງເຂົາ EP ທີ 3 ພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼ້າ ບໍ່ວ່າທາງໃນ ແລະ ນອກເນາະ. ກະຍິນດີຕ້ອນຮັບເດີພີ່ນ້ອງເນາະ. ຫົວຫຍຸ້ງຫົວຫຍອງແດ່ມື້ນີ້ກະອອກມາແຕ່ປ່າແຕ່ດົງເນາະ ພ້ອມກັບນ້ອງສອນ. ສະບາຍດີ. ໂດຍເນາະ EP ທີ 4 ຝາກເປັນກຳລັງ ຂໍໂທດຂໍອະໄພ. ໂດຍ EP ທີ 3 ຂໍໂທດຂໍອະໄພເດີ. ບໍ່ແມ່ນ ອັນ ຝາກ EP ທີ 3 ນຳແດ່ເດີພີ່ນ້ອງ ໂດຍ ຊີ້ເນາະ. ຝາກ EP ທີ 3 ນະເດີ ເນາະ. ໂອ້ ເບິ່ງກ້ວຍນ້ອງເພິ່ນພຸ້ນເນາະ. ເອົາຂຶ້ນມາກີ້ນີ້ຂຶ້ນໄດ້ຈັ່ງໃດ? ຊິໃຫ້ປ້າລຸງເບິ່ງ. ນ້ອງບອກວ່າຢ່າໂດດເດີລາວວ່າ ຄັນໂດດກໍແມ່ນຍົກລໍ້. ໂອ້ຍ ພີ່ນ້ອງເອີຍ ພຸ້ນ ທາງຂຶ້ນມາ ແບບວ່າຄົດຄ້ຽວ ແລ້ວກໍຊັນອີກເດ້. ອັນນີ້ກໍຈະເປັນເຂົາໜຶ່ງພີ່ນ້ອງເນາະ ເຂົາໃຫຍ່ເລີຍ ເທິງນີ້ເປັນປ່າ. ນີ້ເຂົ້າໄປໃນຫຼຸບນັ້ນເນາະ ໄຮ່ຂອງນ້ອງສອນ. ອັນນີ້ກໍເປັນອີກຖຽງຕອບໜຶ່ງເນາະ. ຖ້າວ່າລົດໃຫຍ່ເຂົ້າມາໄດ້ນີ້ ຢາກມານັ່ງກິນເຂົ້າກັບທີມງານພີ່ນ້ອງເນາະ. ແຕ່ວ່າຕ້ອງຂໍອະໄພນຳອີກ ເພາະວ່າລົດເຂົ້າມາບໍ່ໄດ້ ແຕ່ລົດຈັກນີ້ກໍຍັງອັນບືນລົ້ມບືນຕາຍເນາະ. ດີແຕ່ສະເຕີໃຫຍ່. ຖ້າວ່າບໍ່ມີທາງໜ້ານີ້ ຂຶ້ນມາເມື່ອກີ້ນີ້ແມ່ນຍົກລໍ້ຕີລັງກາເລີຍເນາະນ້ອງເນາະ. ໂອ້ຍ ຕາຍໂລດແລ້ວ. ຂີ້ເຄືອນີ້ປະມານໄດ້ແລ້ວ 70 ໂລ ເລີຍລະ 70. ຜົມປະມານຊ່ຳນັ້ນຊື່ໆ ແຕ່ວ່າໜັກແລ້ວ ວ່າໄປ ໜັກແລ້ວ. 4 4 3 ກໍ 12 100 ປາຍໂລພີ່ນ້ອງເນາະ. ໄປພີ່ນ້ອງເນາະ ໄປ ລຸຍ. ນ້ອງສອນສາຍລຸຍພີ່ນ້ອງເນາະມື້ນີ້. ເອີບ ໂອ້ ລົງເຂົາອີກແລ້ວພີ່ນ້ອງເນາະ. ເຮັດ ຈຶບ ໄປ ເບົາ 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 ໄມ້ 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 ໄມ້ເດ້ນ້ອງສອນ ມັນດີດຕາເຈົ້າໄດ້ໜ້ອຍ. ເອີບ ເບິ່ງເດີ ເບິ່ງເດີ. ໝວບລົງເຈົ້າ ຢ້ຽມ. ໄປພີ່ນ້ອງເນາະ ເສັ້ນທາງກໍອີກຍາວໄກ ເພື່ອຊີວິດນີ້. ດຽວປີນເຂົານີ້ພໍແຮງນະ ປີນເຂົາ. ໂອ້ ລົງພີ່ນ້ອງເນາະ ລົງນີ້ກໍຮຽບຮ້ອຍເລີຍນີ້ ກິ້ງຈັກທິກ ເພື່ອຊິຮອດພື້ນເນາະ. ຄ່ອຍເອົາແລ້ວເນາະນ້ອງເນາະ ອົດເອົາ. ໄປພີ່ນ້ອງ ຕິດຕາມຮັບຊົມນຳກັນແດ່ເນາະ. ລຸ້ນໄປນຳບ່າວເຜິ້ງວ່າ ຈັກຊິວ່າແນວໃດພີ່ນ້ອງເນາະ ລຸ້ນໄປນຳກັນ. ເພາະວ່າເສັ້ນທາງຂ້າງໜ້າຈັກຊິພົບພໍ້ຫຍັງແດ່ ບ່າວເຜິ້ງກໍບໍ່ຮູ້ ມີແຕ່ນ້ອງສອນຮູ້ຜູ້ດຽວເນາະ. ເນາະ ນ້ອງສອນບອກວ່າຮັບປະກັນ 100. ໂອ້ຍ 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 ໂອ້ຍ. ໄປພີ່ນ້ອງ ຕິດຕາມຮັບຊົມນຳກັນເນາະ. ໄປ ໄປ. ລົດນ້ອງສອນເຂົ້າມາ ສຽງແມງນ້ຳຫ້ອງນ້ຳຝົນນີ້ງຽບສະຫງັດຕິ່ງເລີຍ. ສຽງແມງໄມ້ ສຽງແມງໄມ້ພີ່ນ້ອງ ສຽງແມງໄມ້. ໂອ້ ຕົ້ນໄມ້ໃຫຍ່ເຫຼືອຢູ່ເນາະ ເປັນແບບວ່າສຽງທຳມະຊາດນະ ສຽງແມງໄມ້ຈາກປ່າເລີຍ. ເຮັດ ລົງເຂົາອີກແລ້ວບາດນີ້ ເຮັດ. ໄປພີ່ນ້ອງເບິ່ງພຸ້ນ ປັບ ຫັນກ້ອງໄວ້ແດ່ ພີ່ນ້ອງອາດຊິມຶນຫູມຶນຕາພີ່ນ້ອງເນາະ ລາຍຫູລາຍຕານຳແດ່ ຂໍໂທດຂໍອະໄພ. ເອີບ ເອີບ ຊັນຈິງໆ ພີ່ນ້ອງເນາະ. ເອີບ ເອີບ ອໍ ຊັນອີ່ຫຼີເດ້ພີ່ນ້ອງເນາະ ແນມຕາໃນກ້ອງບໍ່ຊັນ ຄືທາງລຽບ. ປ່າກະດົງພີ່ນ້ອງເນາະ. ອີກໄກບໍ່ນ້ອງ? ໄກແລ້ວ ໄກຢູ່ເນາະ. ແຕ່ເສັ້ນທາງນີ້ເວລາຝົນຕົກຄືຊິມາບໍ່ໄດ້ພີ່ນ້ອງເນາະ ຕ້ອງເອົາໂສ້ລົດ ເອົາໂສ້ໃສ່ລໍ້ລົດພີ່ນ້ອງເນາະ ຈັ່ງຊິບືນຂຶ້ນມາໄດ້. ເພາະວ່າເປັນຖະໜົນແບບວ່າເປັນທາງແບບດິນມັນລື່ນນະ ດິນດາກປານນັ້ນ. ຂໍໂທດຂໍອະໄພພີ່ນ້ອງເນາະ. ໄປພີ່ນ້ອງ ຕິດຕາມຮັບຊົມນຳກັນອີກ. ໂອ້ ເພິ່ນຕັດເສົາໄມ້ໄວ້ບໍ່ນ້ອງນີ້? ເພິ່ນໝາຍໄວ້ແລ້ວເນາະນີ້. ງາມອີ່ຫຼີນີ້ເນາະ. ເພິ່ນປະໄວ້ນີ້ໄປແລ້ວ ເພິ່ນຢາກໄດ້ມາເອົາເນາະ. ຖ້າວ່າລົດໄຖນີ້ຂຶ້ນມາໄດ້ບໍ່ນ້ອງນີ້? ລົດໄຖຂຶ້ນບໍ່ໄດ້ເນາະ. ເປັນຫຍັງ? ແປັບໜຶ່ງ. ໂອ້ຍ ຂາໃໝ່ ໂອ້ຍ ໂອ້ ເບກ ເອົາ ຖອຍກ່ອນບໍ່? ບໍ່ ນີ້ລົດຄານີ້ນະ. ໂອ້ຍ ລົດຂຶ້ນໄປບໍ່ໄດ້. ເອີຍ ລົດໄປຖືກກັບເບກພີ່ນ້ອງເນາະ. ໄມ້ດິບ ນີ້ ບໍ່ຫັກ ແຂງໆ ອັນນີ້ ເອີຍ ນ້ອງຊອນເບະປາກໃສ່ພີ່ນ້ອງເນາະ. ໄປເຮົາບາດ ໂອ້ ເວລາບໍ່ມີສຽງເຄື່ອງຈັກກະສຽງທຳມະຊາດ ກິດກັດ ກິດກັດຢູ່ພີ່ນ້ອງເນາະ. ຈັກໄດ້ຍິນສຽງບ່າວເຜິ້ງເວົ້າຫຼືບໍ່ເນາະພີ່ນ້ອງເນາະ. ເພາະວ່າບ່າວເຜິ້ງບໍ່ໄດ້ໃສ່ໄມເນາະ ເພາະໄມກະແບັດໂທລະສັບເບິດພີ່ນ້ອງເນາະ. ໄດ້ສອງຄລິບໃຫ້ພີ່ນ້ອງເບິ່ງເນາະ. ເຮີບ ເຮີບ ແບັດໂທລະສັບເບິດພີ່ນ້ອງເນາະ. ເພິ່ນໄດ້ສາກແບັດນຳ ລຸ້ນເປັນກຳລັງແຮງເຊຍແຮງໃຈ ໃນການໃຊ້ຊີວິດຂອງນ້ອງຊອນແຕ່ລະມື້ແຕ່ລະເວັນວ່ານ້ອງເພິ່ນເຮັດຫຍັງ ເສັ້ນທາງການໄປເຮັດວຽກເຮັດງານຂອງລາວ ບໍ່ແມ່ນທຳມະດາພີ່ນ້ອງເນາະ. ຖືວ່າສຸດຍອດສູ້ຊົນທີ່ສຸດອີ່ຫຼີລາວກໍໄດ້ເນາະ. ເວົ້າໄຫ້ກໍແມ່ນວ່າໄກກວ່າໝູ່ເລີຍເນາະ ໄຫ້ກໍໄດ້ ສຸດຍອດເລີຍໄຫ້ລາວນີ້ກໍ ເຮີບ ເຮີບ ກ້ວຍປ່າພີ່ນ້ອງເນາະ. ຖ້າວ່າເຂົ້າມາປ່ານີ້ບໍ່ມີອົດຕາຍພີ່ນ້ອງເນາະ ມີແຕ່ອາຫານກິນ. ຖ້າວ່າເຮົາຫາກິນ ຫາຢູ່ຫາກິນເປັນນີ້ເນາະ ເຮົາຮູ້ຈັກອາຫານກິນນີ້ ຖືວ່າສຸດຍອດເລີຍແຫຼະ. ເອີບ ເອີບ ໂອ້ ແຂ້ງຂານ້ອງປວດເບິດແລ້ວນ້ອງເອີຍເນາະ. ເອີບ ນີ້ຄືກ້ວຍປ່າເນາະພີ່ນ້ອງ. ເອີບ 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 ໄປພີ່ນ້ອງເອີຍເນາະ ຮອດທາງໂລ່ງອີກບາດນີ້ເນາະ. ເອີບ ເອີບ ພູເຂົາສູງຄີລີເນາະ. ຫວັງວ່າຝົນຊິບໍ່ຕົກລັດທາງກໍແລ້ວກັນພີ່ນ້ອງເອີຍເນາະ. ອັນນີ້ເປັນກ້ວຍນ້ຳວ້າ ກ້ວຍທີ່ເພິ່ນປູກໄວ້ນຳນ້ອງນີ້ເນາະ. ໂດຍ ໂດຍ ໂດຍ. ສຽງນົກຈິດໆໆຢູ່ພີ່ນ້ອງເນາະ. ທາງນີ້ຊາວບ້ານເພິ່ນກໍຊິບໍ່ນິຍົມລ່າສັດປານໃດພີ່ນ້ອງເນາະ. ຫາກມີຢູ່ເນາະ ກໍໜ້ອຍນັກ. ໃນໝູ່ບ້ານໜຶ່ງນີ້ເພິ່ນກໍຊິລ່າກັນສອງສາມຄອບຄົວນີ້ແຫຼະ ຕາມເບິ່ງນີ້ເນາະ. ນີ້ແຫຼະໄຮ່ບັງບິງ. ອັນນີ້ໄຮ່ບັງບິງ. ໂດຍ. ເປັນແນວໃດໄຮ່ບັງບິງ? ໄຮ່ຊາວບ້ານຂອງຄົນບ້ານບັງບິງ. ໂດຍ. ທາງນີ້ແຫຼະ ທາງເຮືອນເຂົາ. ທາງເຂົ້າເມືອງເຮືອນເຂົາ. ອໍ ອັນນີ້ອອກໄປໄດ້ສອງທາງພີ່ນ້ອງເນາະ. ໂດຍ. ອັນນີ້ອອກໄປນີ້ປຸບ ໂຄ້ງລ້ຽວຂວານີ້ກໍຮອດບ້ານສະມູນ. ໂອ້ ໝາກຫຍັງນີ້ ກິນໄດ້ບໍ່? ກິນບໍ່ໄດ້ ມີແຕ່ນົກກິນໄດ້. ໂອ້ ຄືຊິແຊບແທ້ນີ້ເນາະ. ໄປນ້ອງ ອົດໃຈບໍ່ໄດ້ ກິນເປັນລົມ. ອັນນີ້ກໍເປັນທີ່ຊາວບ້ານເພິ່ນມາເຮັດໄຮ່ເຮັດສວນຄືກັນພີ່ນ້ອງເນາະ. ວາງຫົວເດີ ຫົວເດີ ລົງເນີນນີ້ແຫຼະພີ່ນ້ອງເນາະ. ໝາມຸ້ຍພີ່ນ້ອງ ສຸດຍອດເລີຍແຫຼະໝາມຸ້ຍນີ້. ເອີບ ເອີບ ກ້ວຍປ່າພີ່ນ້ອງເນາະ. ໂອ້ ກິນກ້ວຍເຂົ້າໄປສອງລູກ ຮູ້ສຶກອີ່ມເລີຍວ່ະ ນ້ອງຊອນນີ້. ອັນນີ້ກໍເປັນຕົ້ນໝາກມ່ວງເນາະ ໝາກມ່ວງກະຊໍ. ຊາວບ້ານເພິ່ນກໍມີໄມ້ຕ່ອຍໄວ້ກິນສົ້ມກິນແຊວ ໄວ້ໃສ່ອາຫານກິນເນາະ. ອໍ ໂຕ ໄດ້ຢູ່ເນາະນ້ອງ. ລອຍ ລອຍ. ເອີບ ຍາວ ຄົນເຮົາຍັງອົດໄດ້. ໂອ້ ເພິ່ນຂຸດອົ້ນບໍ່ນີ້ເນາະ? ໂດຍ. ໂອ້ ເພິ່ນຂຸດອົ້ນ ເພິ່ນຂຸມລົດ. ເອີບ ໝາມຸ້ຍພີ່ນ້ອງນີ້ ໝາກຕຸງແຍ ຢ້ານໂຕນີ້ແຫຼະ. ຖ້າມັນຄຸໃສ່ນີ້ ປາດໂທ້ ເນາະນ້ອງຊອນ. ໂດຍ. ຄັນບໍ່ໃຫ້ເວົ້າ. ເອີບ ເອີບ ໂອ້ ປັບ ເອີບ ຍັງມີເສັ້ນທາງລົດຢູ່ພີ່ນ້ອງເນາະ. ອໍ ໂຕ ໃນລະຫວ່າງທາງການກັບບ້ານພີ່ນ້ອງເນາະ. ໂອ້ ປ່າບອນ ຕົ້ນບອນບໍ່ນີ້? ເອັດ ອາດຊິບໍ່ຫັກບໍ່ເນາະ. ອໍ ໂຕ ເອີບ ໂອ້ ສຸດຍອດເລີຍ ນິ້ມນວນ. ເອີບ ເອີບ ຄັກເລີຍບາດນີ້ພີ່ນ້ອງເນາະ. ອັນນີ້ກໍເປັນສວນຊາວບ້ານເພິ່ນບໍ່ນ້ອງ? ໂອ້ ກ້ວຍຫັ້ນນະ ຜູ້ ເພິ່ນຕົ້ນກ້ວຍຂ້າງໜ້າ. ເນາະ ບໍ່ປານໃດພີ່ນ້ອງເນາະ. ໂອ້ ເຄືອນີ້ກໍໄດ້ ຫຼົ່ນໃສ່ຄໍນີ້ພໍແຮງໂລດ ເປັນລົມໂລດອັນນີ້ເນາະ. ເອີບ ເຄືອບໍ່ຍາວຄືຂອງນ້ອງຊອນເນາະ ນ້ອງຊອນເນາະ. ກ້ວຍຂອງນ້ອງຊອນນີ້ທັງລູກໃຫຍ່ ແລ້ວກໍເຄືອຍາວອີກເນາະ. ເອັດ ບາດນີ້ ຂຶ້ນເຂົາບໍ່ບາດ ປາດໂຕ ພີ່ນ້ອງເນາະ. ເອີບ ເອີບ ເອົາ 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 ສຸດຍອດ. ເອີບ ຈັກໄດ້ຍິນສຽງບ່າວເຜິ້ງຫຼືບໍ່ ໄດ້ຍິນສຽງລົດຈັກກໍບໍ່ຈັກ ຂໍໂທດຂໍອະໄພພີ່ນ້ອງ. ອຶບ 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 ປາໂຕ ຂຶ້ນເນີນ ຈັງຫວະນີ້ ໂອ້ ເພິ່ນຫວ່ານເຂົ້າເດ້ເນາະນ້ອງເນາະ ເຫັນບໍ່? ນາເພິ່ນພີ່ນ້ອງເນາະ ໂອ້ ເຂົ້ານາເພິ່ນຜູ້ນີ້ຄືຊິໄດ້ຫຼາຍຢູ່ເນາະ ງາມໄດ໋ນີ້ ເພາະວ່າມີນ້ຳຕະຫຼອດເລີຍພີ່ນ້ອງ ມີຢູ່ໃນຊອກເຂົາ ແຕ່ເນາະ ຂອງນ້ອງຊອນນີ້ກໍຄືຊິໄດ້ຢູ່ ເພາະວ່າມີສາຍທານນ້ຳຜ່ານຢູ່ເນາະ. ອໍ ກ້ວຍເພິ່ນພຸ້ນ ກ້ວຍປ່າເນາະ. ໂອ້ໂຫ ເຂົາພີ່ນ້ອງເນາະ ໄປຕິດຕາມຮັບຊົມກັນອີກພີ່ນ້ອງເນາະ. ໂອ້ ພີ່ນ້ອງເນາະ ໂອ້ ພູເຂົາ ບ່າວເຜິ້ງໄດ້ເຫັນສ່ຳນີ້ກໍຖືວ່າສຸດຍອດແລ້ວພີ່ນ້ອງເນາະ. ເອົາ ເປັນປ່າໄຜ່ບາດນີ້ ອຶບ ອຶບ ທາງນີ້ກໍຖືວ່າຍັງແຫ້ງພີ່ນ້ອງເນາະ ແຫ້ງສະບາຍຢູ່ນ້ອງຊອນວ່າ. ທາງທີ່ເຮົາມານັ້ນຖືວ່າສຸດຍອດເລີຍ ແຕ່ວ່າມັນຊິໄປໄກທາງ ນຳທາງຢາງພີ່ນ້ອງເນາະ ເພາະວ່າທາງຢາງນີ້ຊິເສັ້ນທາງຍາວໄກແດ່ ກະສິ້ນເປືອງເວລາໄປອີກເນາະ. ອຶບ ອຶບ ເສັ້ນທາງນີ້ກໍໃກ້ໝູ່ບ້ານເພິ່ນບໍ່ ບ້ານບັງບິງເນາະ. ອຶບ ໃຫ້ພີ່ນ້ອງໄດ້ຊົມພາບນຳກັນເນາະ. ອໍ ໂທ້ ພີ່ນ້ອງເນາະ ອຶບ ໂອ້ ພູເຂົາ ທາງນັ້ນເປັນຊາຍແດນຫວຽດບໍ່ນ້ອງ? ບໍ່ແມ່ນ ບໍ່ແມ່ນເນາະ. ໂອ້ ຊາຍແດນຫວຽດຕ້ອງໄປພຸ້ນເດ້ເນາະ. ໂດຍ ອັນນີ້ຍັງເປັນຊາຍແດນຝັ່ງເຮົາຢູ່ພີ່ນ້ອງເນາະ. ອໍ ໂທ້ ແດນເຮົາແລ້ວ ເບິ່ງ ໂອ້ຍ ເຈັບມື ເຈັບມືບໍ່ນ້ອງ? ອຶບ ເປັນປອດແລ້ວນ້ອງເຮົານີ້. ເມື່ອຍບໍ່ນ້ອງ? ເຕີມນ້ຳກ່ອນບໍ່? ບໍ່ໄດ້ເຕີມ ຢາພັກກ່ອນ ພັກກ່ອນ. ປວດເບິດຂາເນາະ. ໂອ້ ປວດໝົດແລ້ວ ເກີບນ້ອງເພິ່ນພີ່ນ້ອງເນາະ ເບີ 42 ເນາະ ເກີບແຕ່ງ. ໂດຍ ມາບັດໜ້າເດີນ້ອງເດີ. ໂດຍ ເອົາຂຶ້ນລຸຍຕໍ່. ປາໂຕ ໄມ້ໄຜ່ອັນນີ້ງາມອີ່ຫຼີເດ້ນີ້. ໂດຍ ທາງບ້ານບ່າວເຜິ້ງນີ້ ໂອ້ຍ ເພິ່ນຊິເອົາໄປເຮັດຫາງບັ້ງໄຟ ໄມ້ອັນນີ້ແຫຼະພີ່ນ້ອງເນາະ. ໂດຍ ລຳສ່ຳນີ້ ສ່ຳນີ້ ເຮັດບັ້ງໄຟແສນນີ້ ໄຟໝື່ນ ບັ້ງໄຟແສນ ບັ້ງໄຟລ້ານ ເພິ່ນເອົາໄປເຮັດນະ. ຫາງບັ້ງໄຟນີ້ງາມຂະໜາດເລີຍ ມັກ ເພິ່ນມັກເນາະ. ປາໂຕ ພີ່ນ້ອງເນາະ ພູເຂົາ ຢາກໄປອັນ ຂຶ້ນໄປຢູ່ຈອມພູສູງໆ ນັ້ນເດ້ເນາະນ້ອງ ຄືຊິເຢັນສະບາຍເນາະ. ແຕ່ວ່າມັນກໍຕັດຂາດຈາກໂລກພາຍນອກພີ່ນ້ອງເນາະ. ໂດຍ ເສັ້ນທາງກໍຍາກແດ່ ນີ້ລົງໄປນີ້ຄິດງໍຢູ່. ໄປ ໄປ ສູ້ກັນຕໍ່ ສູ້ກັນຕໍ່ ລຸຍ ລຸຍ. ອຶບ ຈັກປ້າລຸງໄດ້ຍິນສຽງຫຼືບໍ່ ພີ່ນ້ອງເນາະ. ອຶບ ເອີຍ ບາດ ຄ່ອຍເດີນ້ອງຊອນເດີ. ອຶບ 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 ທາງຄືວ່າຊັນອີ່ຫຼີນີ້ ສຽວ ເປັນຫຍັງ ຮ້ອຍ ຮ້ອຍ ໄປ ດຽວ ເປັນຫຍັງ ເສັ້ນທາງນີ້ຊິມີ ແຕ່ວ່າເພິ່ນສັນຈອນຫຼາຍຢູ່ພີ່ນ້ອງເນາະ ທາງນີ້ ແລະໜ້າຝົນນີ້ ໜ້າຝົນນີ້ຊິເປັນອັນນັ້ນ ຮອຍລົດຈັກເພິ່ນເນາະ. ຮຶບ ຮຶບ ອຶບ ລົດສວນມາບາດນີ້. ເອົາ ໄປຍ່ອງເລີຍ ເອົາ ຂຶ້ນມາກ່ອນໄດ້ບໍ່? ອອກລົງກ່ອນເຮົາ ລົດສວນມາກໍຊິລຳບາກແດ່ພີ່ນ້ອງເນາະ. ຮຶບ ສະບາຍດີເຈົ້າ ໄປສວນບໍ່? ຮຶບ ໂອ້ ລົດ ຮຶບ ສູ້ຊົນອີ່ຫຼີນີ້ ຮຶບ. ຊາວບ້ານບ້ານບັງບິງບໍ່ນ້ອງ? ຊາວບ້ານບ້ານບັງບິງ ນ້ອງຊອນວ່າ. ຮຶບ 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 ເພິ່ນກໍພາລູກພາເມຍເພິ່ນໄປໄຮ່ໃສ່ສວນພີ່ນ້ອງເນາະ. ຊີວິດວິຖີຊາວບ້ານທາງນີ້ເພິ່ນກໍຊິປະມານນີ້ພີ່ນ້ອງເນາະ. ຮຶບ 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 ເອົາ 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 ສຸດຍອດເລີຍ. ໄປ ລຸຍກັນຕໍ່ ພໍ້ປ່າກ້ວຍອີກບາດນີ້ເນາະ. ເອົ້າ ພີ່ນ້ອງເນາະ ໃກ້ຊີວິດເສັ້ນທາງລູກລັງແລ້ວ ໃກ້ຊິຮອດເສັ້ນທາງໝູ່ບ້ານແລ້ວພີ່ນ້ອງເນາະ. ແຕ່ວ່າກ່ອນຊິຮອດກໍຊັນຕິ່ງລິ່ງອີກແລ້ວພີ່ນ້ອງເນາະ. ຂາລົງນີ້ອັນຕະລາຍເດ້ພີ່ນ້ອງເນາະ ອັນຕະລາຍກວ່າຂາຂຶ້ນ. ຢ່າລົງໄດ້ ລົງຕາຍເລີຍຂ້ອຍ. ໂດດ ໆ ຮ້ອຍໂລດບໍ່ນ້ອງ. ເຮົາກະໂດດບໍ່ໄດ້ພີ່ນ້ອງເນາະ ນ້ອງຊອນວ່າບໍ່ໃຫ້ໂດດ. ຖ້າໂດດນີ້ນ້ອງຊອນຊິເສຍການ ເສຍຫຼັກ ເສຍການຊົງຕົວເລີຍພີ່ນ້ອງເນາະ. ໂອ້ ໄອ້ບາດເນາະ. ໄປພີ່ນ້ອງ ຮອດນ້ຳບາດ. ໂອ້ ສາຍນ້ຳນີ້ກໍໄວ້ອາບນີ້ເນາະ. ໂອ້ ເປັນພະລານຫີນຄັກດີເນາະ. ເຫັນແລ້ວບໍ່? ເອີ ເນີນພີ່ນ້ອງເນາະ ຂຶ້ນເນີນແລ້ວບາດ. ດຽວໄດ້ຂ້ອຍ ຮອດເສັ້ນທາງແລ້ວພີ່ນ້ອງເອີຍ. ໂທ້ ໂອ້ຍ ໂອ້ໂຫ ນີ້ນ້ອງ ຄ່ອຍໆ ນ້ອງຊອນ ຄ່ອຍ. ສຸດຍອດພີ່ນ້ອງເນາະ. ໄປບາດນີ້ເນາະ ເຂົ້າທາງແລ້ວບາດນີ້ເນາະ. ທາງເພິ່ນກອດໄວ້ເນາະ. ລົງມານີ້ກໍເປັນວິວທິວທັດສວຍສົດງົດງາມອີກ. ຄັນໃຜມີທີ່ ຫຼືວ່າມີໄຮ່ ປ້າໂອ້ ແນມໄປນີ້ຕົກໃຈວາບເລີຍພີ່ນ້ອງເນາະ. ປ້າໂດດສຽວວາບໂລດ ສູງຊັນເນາະ. ຖ້າໃຜມີທີ່ຢູ່ແຖວນີ້ນີ້ ປ້າໂຕ ວິວນີ້ສຸດຍອດເລີຍພີ່ນ້ອງເນາະ. ຖ້າວ່າໄຮ່ນ້ອງຊອນຢູ່ແຖວນີ້ກໍເອົາລົດໃຫຍ່ມາໄດ້ເນາະນ້ອງເນາະ. ມາເກັບໄວ້ເຮັດຟືນພີ່ນ້ອງເນາະ. ໂອ້ ແມງຈັກຈັ່ນ. ໄປພີ່ນ້ອງ. ໂອ້ ໝາໃຜນີ້? ໂອ້ ຄັນມັນນີ້ຊິງາມບໍ່ນ້ອງຊອນ ຫົວມັນນີ້? ໂອ້ ມັນເພິ່ນງາມດີນີ້ເນາະ. ເປັນຕົ້ນແບບວ່າຢືນຄືຕົ້ນໄມ້ເລີຍ ບໍ່ແມ່ນຕົ້ນກັນຊາເດ້ພີ່ນ້ອງເນາະ. ເປັນຕົ້ນມັນເນາະ. ໂອ້ ພີ່ນ້ອງເນາະ ໄປລຸຍກັນຕໍ່ ໃກ້ຊິຮອດເສັ້ນທາງໃຫຍ່ແລ້ວພີ່ນ້ອງເນາະ. ເປັນທາງເຂົ້າອີກໝູ່ບ້ານໜຶ່ງບໍ່ນ້ອງ? ໂດຍ ເຂົ້າບ້ານເມືອງບິນ. ອໍ ເຫັນປ້າຍ. ອໍ ປ້າຍຂ້າງໜ້ານີ້ບໍ່? ໄປຊັ້ນ ເຮົາເດີນທາງກັບ. ໂອ້ ນົກ. ຊິ່ງກໍຊິ່ງພີ່ນ້ອງເນາະ ທາງສະບາຍ. ເບົາໆ ນ້ອງຊອນເບົາ ຢ້ານລົດສວນມາ. ທາງສະບາຍພີ່ນ້ອງເນາະ. ທາງຍັງບໍ່ສະບາຍເດ້ ລົງເຂົາມາເມື່ອກີ້ນີ້ມີແຕ່ຫີນເນາະ. ຄຳວ່າຂັບບໍ່ແຂງແດ່ນີ້ເສຍຫຼັກ ໂອ້ຍ ໝຸ່ນເບິດ ກະທົບກະໂທ ມືຖອກເບິດພີ່ນ້ອງເນາະ. ຮະ? ຂາເຂົ້າ ລັດເຂົ້ານະ ຫຼືເຂົາລັກ? ລັກໄຟຟ້າ. ລັກໄຟຟ້າ. ອໍ ລັກໄຟຟ້າເຂົ້າບ້ານບັງບິງເດ້ເນາະ ບ້ານເພິ່ນ. ໂອ້ ອັນນີ້ໂຮງຮຽນບໍ່ເນາະ? ໂດຍ. ບ້ານເພິ່ນມີໂຮງຮຽນຢູ່ພີ່ນ້ອງເນາະ ນີ້ເນາະ. ໂດຍ. ມີໄຟຟ້າເຂົ້າມາຢູ່ພີ່ນ້ອງເນາະ. ຍາມມື້ຄືນນີ້ກໍສະຫວ່າງເລີຍແຖວນີ້ເນາະ. ນນີ້ເປັນທາງເຂົ້າໝູ່ບ້ານເພິ່ນບໍ່ນີ້? ໂດຍ. ອໍ ໂຕມີລົດໃຫຍ່ຢູ່ບໍ່ນ້ອງໃນໝູ່ບ້ານເຈົ້າ? ມີແຕ່ລົດອີແຕນເນາະ. ໄຖນາ. ອໍ ລົດໄຖນາ. ໄຖນາທີ່ເຮົາໄປນັ້ນເດ້. ໂດຍ ໂດຍ ໂດຍເນາະ. ໄປພີ່ນ້ອງເນາະ ລົງເຂົາອີກຈັກບາດກ່ອນ. ຮຶບ ຮຶບ ຢາ ໄປເຂົ້າບ້ານປະຍຸດ. ບ້ານປະຍຸດ. ອໍ ທາງນີ້ບໍ່ລູກ ບໍ່ນ້ອງ? ເອີ ທາງນີ້ລະ. ປ້າຍກໍຈົນໝຸ່ນ ບໍ່ມີຮອດຊື່. ດົນແລ້ວພີ່ນ້ອງເນາະ. ອໍ ທາງເຂົ້າໝູ່ບ້ານເພິ່ນບໍ່ນີ້? ໂດຍ. ເອີ ໄຄຢູ່ເນາະ ອັນນີ້ເນາະ. ແຕ່ທາງເຮົາເມືອຊິເມືອທາງນີ້ເນາະ. ໂດຍ. ໂຕພີ່ນ້ອງ ອຶບ ອຶບ ໂຕເນາະ. ນີ້ແຫຼະພີ່ນ້ອງເນາະ ທາງເຂົ້າບ້ານບັງບິງ. ຈັບລົດໜ້ອຍໜຶ່ງ ຊິເປັງຍ່ຽວນີ້ ຊິເປັງຍ່ຽວ. ອ່ະ ໃຫ້ນ້ອງເພິ່ນໄປຖ່າຍເບົາກ່ອນພີ່ນ້ອງເນາະ. ພີ່ນ້ອງເນາະ ອອກມາຮອດ ໃກ້ຊິຮອດເສັ້ນທາງຫຼັກແລ້ວພີ່ນ້ອງເນາະ. ຮອດນ້ຳ ໂອ້ຍ ຈອດລ້າງໜ້າລ້າງຕາກ່ອນນ້ອງສອນເນາະ. ປຶບ ໄມ້ຄ້ຳບໍ່ມີ ບາດນີ້ຈອດຈຶກ. ໂອ້ຍ ເຫັນນ້ຳເຫັນອັນນັ້ນພຸ້ນ. ນ້ຳໃຫຍ່. ຮະ? ນ້ຳໃຫຍ່. ໂອ້ໂທ້ ຊິນ້ອຍກໍຍ່າງນ້ຳໃຫຍ່. ເບິ່ງໆ ພີ່ນ້ອງ ລົງໄປເບິ່ງເນາະ. ອຶບ ອໍ ຖືກຄັກອີ່ຫຼີນີ້. ໂອ້ຍ ເນາະ ນ້ຳໃສອີ່ຫຼີພີ່ນ້ອງເນາະ ເປັນຫຼືບຫີນ. ໂອ້ ຕາຢ້ານຢູ່ເດ້ພີ່ນ້ອງເນາະ. ເຮົາບໍ່ຄຸ້ນຊິນ ເຮົາກໍເລີຍແບບຄິດໄປຫຼາຍຢ່າງພີ່ນ້ອງເນາະ. ໂອ້ຍ ມາອາບນ້ຳກໍຄັກແລ້ວເນາະນ້ອງສອນ. ເມື່ອຍຄືກັນບໍ່? ຮະ? ເມື່ອຍຄືກັນ. ຮະ? ເມື່ອຍຄືກັນ. ເມື່ອຍຢູ່ເນາະ ແຕ່ວ່າບໍ່ເມື່ອຍປານໃດທາງບ່າວເຜິ້ງເນາະ. ມີນ້ອງສອນນີ້ແຫຼະ ເພິ່ນມີແຕ່ອັນເມື່ອຍຂັບລົດຂັບລາງພີ່ນ້ອງເນາະ. ສຳລັບຄລິບນີ້ກໍຄືຊິຈົບໄປແລ້ວພີ່ນ້ອງເນາະ. ພົບພໍ້ກັນຄລິບໜ້າເນາະ. ທາງເຮົາກໍຊິລາແຕ່ພຽງສ່ຳນີ້ເນາະ. ພົບພໍ້ກັນຄລິບໜ້າກໍແລ້ວກັນເນາະ. ໂຕພີ່ນ້ອງເນາະ ນ້ອງເພິ່ນກໍເມື່ອຍ. ອີກໄກບໍ່ນ້ອງ ຊິຮອດທາງນອກ? ໄກແຫຼະ. ອອກກ່ອນຊິຮອດ. ໂອ້ ໂອ້ ຮອດກ່ອນຊິຮອດບ້ານສະມູນນີ້ເດ້. ໂດຍ. ໄກອີກ. ອອກນີ້ໄປນີ້ນະ ເຈີບ້ານແທ້ ບ້ານແທ້ນີ້. ອໍ ຮອດບ້ານສະມູນ. ບ້ານສະມູນເນາະ. ຢາກອາບນ້ຳເດ້ຂ້ອຍເນາະ. ຄັນມີເວລາມື້ໜ້າມາ. ຢູ່ພຸ້ນ ອາບຢູ່ພຸ້ນເລີຍ. ອາບຢູ່ໃສ? ຊິໂດດເລີຍ ເມື່ອຍໆນີ້ອາບນ້ຳນີ້. ບໍ່? ໂດຍ. ເອົ້າເນາະ ສຳລັບຄລິບນີ້ລາພີ່ລານ້ອງກ່ອນ ພົບພໍ້ກັນຄລິບໜ້າພີ່ນ້ອງເນາະ. ເອົາເປັນວ່າສະບາຍດີປ້າລຸງເນາະ ສະບາຍດີເນາະ. ໄປ ທາງເຮົາກໍໄດ້ ພົບພໍ້ກັນຄລິບໜ້າ. ຄລິບນີ້ລາແລ້ວ ສະບາຍດີພີ່ນ້ອງເນາະ.